ນີ້ ຄືວ່າຊິໄປທົ່ງໄປໄທບໍ່? ຄືໄດ້ຍິນ ບໍ່ ຂ່າວ ແມ່ກໍເວົ້າຢູ່ແຫຼະ ແຕ່ຢາກໄປ ຄວາມຈິງຢາກໄປນີ້ແລ້ວ ແຕ່ວ່າມັນບໍ່ໄດ້ ແບບວ່າຜູ້ນັ້ນເວົ້າ ຜູ້ນີ້ເວົ້າຈັ່ງຊີ້ຫັ້ນນະ. ກໍຢູ່ອີກ ໃຈແມ່ກໍ ຄິດຊື່ໆບໍ່? ຄິດຢາກໄປແທ້ຫັ້ນນະ ແຕ່ວ່າແມ່ກໍຄິດກັບອີກວ່າ ຄັນໄປ ໃຜເດຊິເບິ່ງລູກເບິ່ງເຕົ້າ ຂໍ້ໜຶ່ງ ຂໍ້ສອງ ເຮືອນຊານຈັກເປັນຈັ່ງໃດຫັ້ນນະ ຊັ້ນນະ. ແມ່ກໍຄິດ ຜູ້ນັ້ນກໍເວົ້າ ຜູ້ນີ້ກໍເວົ້າ ເຮືອນຊານເພິ່ນ ຈັກຊິເປັນຈັ່ງໃດ ຄັນເຮົາບໍ່ຢູ່ໃດ ມັນກໍເປັນໄປໄດ້ປານນີ້ ໝົດເລີຍແລ້ວນີ້ ຈັກໄປຈັ່ງໄປຢາແລ້ວແມ່ຫັ້ນນະ ແມ່ຄິດເດ້. ມັນຊິຄົງເປັນໄປບໍ່ໄດ້ ແມ່ວ່າ ແມ່ກໍພໍໄປໄດ້ຢູ່ລູກ ກໍຊ່ຳນີ້ຫັ້ນນະ ແບບວ່າເຮັດງານບຸກ ໄປເຮັດງານຫຍັງ? ແມ່ມັກເຮັດງານບ້ານ ແມ່ນັ້ນ ຄັນໄປນັ້ນນະ. ແຕ່ພໍ່ເຮືອນຈັ່ງກ້ຽງກ່ອຍຕະຫຼອດ ແມ່ເຄີຍແນວນີ້ເດ້ ແຕ່ເປັນແຊບເປັນສາວແບບນີ້ແມ່ ແມ່ວ່າສົມມຸດເນາະ ເຮືອນຫຼັງນັ້ນຫັ້ນ ໄປຂາຍເຄື່ອງແດ່ ຊັ້ນຈັ່ງຊີ້ ທາງນອກສົມມຸດຫັ້ນນະ ມີລູກນ້ອງຫຼາຍ ແລະແມ່ນ ແມ່ຂໍຢູ່ໃນບ້ານໄດ໋. ບໍ່ໄດ້ເປັນໜີ້ເປັນສິນຮ້ານຂອງຮ້ານຄ້າບໍ່ຊຸມື້ນີ້? ບໍ່ ບໍ່ໄດ້ເປັນແຖວນັ້ນ ແມ່ເປັນແຕ່ອັນນີ້ແຫຼະນີ້ ເປັນແຕ່ລ້ານເຈັດນີ້ເດ້. ຮະ? ກໍເຂົາມາຕິດໃນເຮືອນໃນລູກນີ້ ແບບໃດນີ້ບໍ່ ຕິດຫຍັງຫັ້ນນະ? ນີ້ເດ້ ບໍ່ຮູ້ນະ ເວົ້າບໍ່ເປັນ ແມ່ເວົ້າບໍ່ເປັນໄດ໋. ເຮົາບໍ່ຕິດ ເພິ່ນກໍຊິຕິດໃຫ້ຊະບໍ່? ບໍ່ ແມ່ວ່າບໍ່ຕິດ ສອງເທື່ອມາກໍບໍ່ຕິດ ແລະເທື່ອທີສາມກໍແມ່ກໍຕິດ ເປັນເພາະຫຍັງ? ແບບວ່າຮັກສາຄວາມປອດໄພ ເພິ່ນວ່າແນວນີ້ເດ້ລູກ. ອໍ ແບບໃດ ແບບໄຟຟ້ານັ້ນນະ ແບບຫຼັງໃດເຂົາຕິດໝົດຊີ້ເດ້ ແລະແມ່ຄິດ ແມ່ກໍຄິດວ່າຊັ້ນ. ບໍ່ ສ່ວນຫຼາຍຍັງງາມຄືເກົ່າເນາະ ເຮືອນນີ້ເນາະ. ງາມຢູ່ ດູແລໄດ້ດີດີ ຄືເກົ່າຢູ່. ເຂົ້າມາໃນກໍແບບໂລ່ງງາມຄືເກົ່າ ສີສົດໃສສະອາດຕາຄືເກົ່າ. ສະອາດແຫຼະ. ເອົ້ານະ ເຂົ້າມາໃນກໍແນ່ ກະໂຫຼແບບນີ້ເນາະ ສະອາດ ແມ່ມັກເດ້. ວ່າແຕ່ວ່າເອົາໄດ້ພີ່ນ້ອງ ງາມຕາດີເດ້ ນີ້ນະ ບໍ່ໄດ້ຮົກໄດ້ເຮືອໄດ້ນະ. ເຂົ້າມາໃນຫ້ອງນ້ຳບໍ່ມີນ້ຳ ເປັນລະບົບລະບຽບນະ. ໃນຫ້ອງນ້ຳບໍ່ມີນ້ຳມື້ນີ້ ເຂົາອາບໄດ້ຍັງມື້ຄືນນີ້ນະ ຍັງບໍ່ໄດ້ເອົາຂຶ້ນ. ເປັນລະບົບລະບຽບໄດ້ພີ່ນ້ອງ. ຍັງບໍ່ໄດ້ເອົາຂຶ້ນ ມາຕອນ ເປື້ອນອີ່ຫຍັງເລີຍ. ເອົານ້ຳເຂົ້າຫ້ອງນ້ຳ. ສະບາຍດີ. ສະບາຍດີພໍ່ລູກ. ສະບາຍດີ. ສະບາຍດີລູກເອີຍ ຮັກເຫັນໜ້າເຫັນຕາເນາະ. ເຮັດຫຍັງນະ? ດູ ດັງໄຟ ຕົ້ມໝີ່ ຕົ້ມໝີ່. ຕົ້ມໝີ່ອ້າຍຈິດ. ຍັງບໍ່ໄດ້ພາກັນກິນເຂົ້າບໍ່ດຽວນີ້? ບໍ່ ຫາກໍມາແຕ່ໂຮງຮຽນເດ້. ກຳລັງມາແຕ່ໂຮງຮຽນ. ໂດຍ ໂດຍ ໂດຍ. ແມ່ຈະຢູ່ດອກມື້ນີ້. ມື້ເຊົ້ານີ້ແມ່ໄປເກັບຟືນແຫຼະ ທາງເຮືອນແມ່ເຖົ້າສົມໂອພຸ້ນ. ເກັບຟືນຢູ່ໃສ? ແຖວເຮືອນນາງຫຼ້າພຸ້ນເດ້. ໄດ້ຢູ່ບໍ່ຟືນກະ? ໂອ້ຍ ບໍ່ຄ່ອຍມີລູກເອີຍ ເຂົາເອົາໄປໝົດແຫຼະ. ຈັກຊິໃສ່ຢູ່ໃສເນາະ. ໃສ່ເບິ່ງຫາ ເນາະ. ມາ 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 ມາຢູ່ພີ້. ມື້ນີ້ກໍເປັນໝ່ອງຢູ່ໝ່ອງນອນ ໄດ້ນອນເຢັນພີ່ນ້ອງເອີຍເນາະ. ໂດຍ ບໍ່ໄດ້ເຂົ້າໄດ້ນອນໄດ໋. ໃຜນອນ? ໂອ້ຍ ໝູ່ລູກຫັ້ນແຫຼະ ກັບລູກຫັ້ນແຫຼະ ຜູ້ໃຫຍ່ເດ້ ຜູ້ກີ້ຫັ້ນເດ້. ປາໂທ້ ພີ່ນ້ອງເອີຍ ເອົາ ຄ່າກົ້ນເບິດແລ້ວບໍ່ນີ້? ບໍ່ແລ້ວລູກ ເອົາໄປຂາຍຢູ່ເທື່ອໜຶ່ງ ຄຸໜຶ່ງ ແມ່ໄປຂາຍນັ້ນນະ. ອໍ ມະເຂືອ ມັນກຳລັງຂຶ້ນໃໝ່ນະຫັ້ນ. ມະເຂືອງາມເນາະ ມະເຂືອເນາະ. ງາມແລ້ວ ແມ່ເກັບມື້ນີ້ກໍ 10 ໜ່ວຍຫັ້ນເດ້. ມີຜັກມີຫຍ້າ ເກັບນຽນຫັ້ນນະ ປົ່ນຫັ້ນ ໃນໝໍ້ຫັ້ນເດ້. ມື້ຊືນນີ້ກໍ 10 ໜ່ວຍຫັ້ນແຫຼະ ກໍພໍໄດ້ກິນໄປມັນແຫຼະ. ພີ່ນ້ອງເອີຍ ເຮືອນຊານເພິ່ນກໍຍັງ ປະຊາແມ່ໄປມັນແຫຼະ ເຮັດໄດ້ພໍໄດ້ກິນຫັ້ນແຫຼະ ບໍ່ເຮັດບໍ່ໄດ້ເດ້ ແມ່ກໍຢູ່ບໍ່ໄດ້ດອກ ເນາະ. ເຮືອນແມ່ອຸດສານີ້ ຖ່າຍໃຫ້ເບິ່ງກ່ອນພີ່ນ້ອງເອີຍ ບໍ່ໄດ້ມາແຕ່ດົນເນາະ. ໂທ້ ປະມານນີ້ເດີພີ່ນ້ອງເດີເນາະ. ເຮືອນແມ່ອຸດສາ ບໍ່ໄດ້ມາດົນ ພໍ່ແສນກໍໄດ້ ມື້ນີ້ມີໂອກາດເຂົ້າມາ. ນັ້ນຍັງບໍ່ເຫັນເຫິງ ແມ່ກໍວ່າຢູ່ເດ້ ພີ່ນ້ອງເອີຍ. ບໍ່ເຫັນໜ້າລູກແຕ່ເຫິງເລີຍວ່າ ປາດໂທ້ວ່າ ມາບັດນີ້ກໍຕຸ້ຍເນາະ. ຕຸ້ຍບໍ່? ຕຸ້ຍແລ້ວ ເບົາສາລີກໍຕຸ້ຍ ເຈົ້າກໍຕຸ້ຍ. ສ່ຳເກົ່າແລ້ວຫວາ? ບໍ່ ຫຼືວ່າບໍ່ເຫັນເຫິງບໍ່ເນາະລູກເນາະ. ປະມານນັ້ນແຫຼະປະ ບໍ່ເຫັນດົນເດ້. ຄົບ 5 ເດືອນ 6 ເດືອນແລ້ວຫວາເນາະ. 5 ເດືອນແຫຼະ ປະມານນີ້ແຫຼະປະ. ໂດຍ ພີ່ນ້ອງເອີຍ 5-6 ເດືອນບໍ່ໄດ້ເຫັນກັນເນາະ. ບໍ່ເຫັນ ແລ້ວກໍເຫັນແບບເຫິງໆ ເຫັນກໍວ່າຕຸ້ຍຫັ້ນນະ. ບໍ່ໄດ້ເຫັນແຕ່ດົນເນາະ. ໂດຍ ແຕ່ເກົ່າເພິ່ນເຫັນຢູ່ເລື້ອຍເນາະ ກໍຄືວ່າທຳມະດານີ້ແຫຼະໄປ. ຊ້າງເອີຍ ມັນຫັ້ນຢູ່ກັບແມ່ນີ້ ແມ່ຢູ່ໃສກໍຢູ່ ໄປເອົາຟືນກໍໄປນຳ. ໄປໃສ? ໄປຫາຊ່ອນປາຊ່ອນກຸ້ງກໍໄປນຳ. ໄປໄດ້ ໄປຢູ່ເລື້ອຍ. ໂອ້ຍ ກໍວ່າໄປແຫຼະ. ບໍ່ໄດ້ມາແຕ່ດົນ ເປັນໄດ ຢູ່ດີມີແຮງຢູ່ບໍ່? ໂດຍ ລູກກະເວລາບໍ່ຢູ່ດີມັນກໍມີ ເດືອນຫຼັງເດືອນເລິງພຸ້ນແຫຼະ. ເຈັບໄຂ້ໄດ້ໜາວຫັ້ນແຫຼະ. ເປັນຫຍັງ? ກໍທຳມະດາແຫຼະ ໄປ ເປັນຫວັດເປັນໄອ ໄຂ້ຫວັດໄຂ້ໄອເນາະ. ຊື້ຢູກຊື້ຢາກິນມັນກໍເຊົາຊີ້ນະ. ບັດເຮົາກໍໄປຢູ່ເລື້ອຍເນາະ ແມ່ກໍແມ່ນບໍ່? ໄຂ້ຫວັດໄຂ້ໄອທຳມະດາ ຄື ທຳມະດາທຳມະຊາດນັ້ນແຫຼະໄປ. ໄຂ້ເນາະ ໄຂ້ອັນນີ້ມັນເປັນໄຂ້ທຳມະດາເດ້ ໄຂ້ຫວັດໄຂ້ໄອທຳມະດາ. ບໍ່ໄດ້ຄ່ອຍເປັນຫຍັງ ກໍແບບນີ້ແຫຼະ ກໍຢູ່ດີມີແຮງຢູ່. ພີ່ນ້ອງເອີຍ ບໍ່ໄດ້ມາແຕ່ດົນ ມາຢ້ຽມມາຢາມເບິ່ງ ມື້ນີ້. ອັນນັ້ນແຫຼະ ຍັງວ່າແມ່ກໍວ່າ ໂອ້ ດີໃຈເດ້ ເຫັນລູກມາກໍດີໃຈເດ້. ແຊວ ແຊວເດ້ ແຊວກໍໄດ້ ບ່າວຈິດມາກໍຖາມ ຍັງຢູ່ພຸ້ນວ່າຊັ້ນ. ໂອ້ ພາກັນມານີ້ເດ້ ມາຫານ້ອງມະລິນີ້ ກໍເລີຍວ່າມາແວ່ນີ້ກ່ອນວ່າ. ຊ່ວງໜຶ່ງນີ້ກໍພາກັນມາເຮັດອັນນັ້ນໃຫ້ເພິ່ນເດ້. ໄດ້ຍິນຢູ່ເດັກນ້ອຍເວົ້ານະ. ອ້າຍແສນນັ້ນເຮັດອັນນີ້ແມ່ວ່າ ເອື້ອຍມະລິ ໃນເຮືອນເອື້ອຍມະລິວ່າ. ໂອ້ ວ່າລູກວ່າ ແຕ່ແມ່ກໍຈູດຖ່ານຢູ່ເນາະ ແມ່ກໍຢາກໄປກໍບໍ່ໄດ້ໄປລູກເອີຍ ກໍຢູ່ກັນນີ້ແຫຼະ ເຮັດໄດ້. ພີ່ນ້ອງເອີຍ ພວກຕົ້ນໄຜ່ບໍ່ໄດ້ນັ້ນບໍ່ ບໍ່ໄດ້ມີໜໍ່ບໍ່ຊ່ວງນີ້? ບໍ່ແລ້ວ ຍັງບໍ່ເກີດເດ້ລູກ. ເກີດຢູ່ ຍ້ອນຊ່ອງນອນແມ່ກໍເອົາກິນເດ້ ແມ່ຈະກິນເນາະ ອົດບໍ່ໄດ້. ອັນນີ້ມັນກໍກໍໃຫຍ່ເຕີບເດ້ ຫົດນ້ຳມັນ ເຂົາວ່ານັ້ນ. ເອົາ ຫົດຢູ່ ຫົດຢູ່ດອກ. ຫົດນ້ຳຫົດໃນມັນຈັ່ງໄດ້ກິນ ມັນຈັ່ງອອກເດ້. ແຕ່ວ່າບໍ່ໄດ້ມີຫຍັງມາປອກມາແປະ ແມ່ກໍໄປຂາຍລູກເອີຍ. ເບິ່ງໃນສອງຄູ່ແມ່ເກັບມັນ ບໍ່ມີແນວຕ້ອນເດ້ແມ່ກໍ. ຕົ້ນກ້ວຍກໍໃຫຍ່ເດ້ເນາະ. ເອົາ ຕົ້ນກ້ວຍກໍໃຫຍ່ເດ້ເນາະ. ໃຫຍ່ແລ້ວ ກົກດຽວນີ້ແຫຼະ ຕົ້ນດຽວນີ້. ຈັ່ງໃດກໍຊິຂໍນຳເພິ່ນແລ້ວ ເພິ່ນວ່າເດືອນ 6 ຄ່ອຍເອົາຫັ້ນນະ. ໃຫ້ໄດ້ຊວນຕອນນັ້ນຫັ້ນເດ້ ເດືອນ 6 ຄ່ອຍເອົາ. ກ້ວຍກໍໃຫຍ່ເດ້ພີ່ນ້ອງ. ຊິເອົາເພີ່ມອີກດອກຈັກສອງສາມກົກ. ງາມຢູ່ເດ້ຫາ ຂະໜາດບໍ່ໄດ້ຫົດນ້ຳກໍ ຫົດ ຫົດຢູ່ເລື້ອຍຢູ່. ແລ້ວບໍ່ແມ່ນ ຂ້ອຍຊິເວົ້າວ່າຂະໜາດຍາມແລ້ງຊີ້ນະ. ບັດກ້ວຍ ບັດກ້ວຍເທົ່ານີ້ໄດ້ບາດນີ້. ໂອ້ຍ ກໍຍາມແລ້ວໄປ. ກ້ວຍເທົ່ານີ້ກໍກິນໝ້ຽງຫັ້ນແຫຼະ. ກ້ວຍກໍຢ່າແລ້ວ ມັນຊິບໍ່ສຸກແລ້ວວ່າກ້ວຍນີ້ນະ. ບໍ່ ບໍ່ສຸກບໍ່? ກ້ວຍນ້ຳຫັ້ນຢາກໄດ້ຕົວນີ້ແຫຼະ ກໍກ້ວຍເງົາຂຽວຫັ້ນນະ ຈັ່ງຊັ້ນນະ ຢາກໄດ້ ແຕ່ວ່າມື້ໜ້າກ່ອນ ແຕ່ມີຢູ່ ແຕ່ວ່າເດືອນ 6 ກ່ອນ ເພິ່ນວ່າແນວນີ້. ຈັ່ງໃດມັນຕາຍຍາມນີ້ຫັ້ນ. ໂດຍ ເດືອນ 5 ກ່ອນ ຊິໝົດເດືອນ 5 ຄ່ອຍເອົາຫັ້ນນະ. ອໍ ເອົາ ມາຫອກມາແຫ່ ຖົ່ວແຫ່ເດ້ ຂອງແມ່ນະຫັ້ນ. ຂອງແມ່ໝົດກິນນະລູກ. ໝາກກະຕຸ້ມກະແຕັບຕິ. ເອົາ ໝາກແປະໝາກເປີບ ແມ່ໄປຂາຍບໍ່ໄດ້ເດ້ ເອົາໄປຍັງຕອນ ຊັ້ນນະ. ສອງຄູ່ ແຕ່ວັນພຸດຫຼັງ ເຮັດວຽກຫຍັງຊະ ຊຸມື້ນີ້ເຮັດວຽກຫຍັງ? ເອົາ ແມ່ກໍເຮັດຖ່ານນະລູກ. ເຮັດຖ່ານບໍ່? ເຮັດຖ່ານຄືເກົ່າບໍ່? ເຮັດຄືເກົ່າ. ບໍ່ໄດ້ໄປເຮັດຢູ່ພຸ້ນບໍ່ດຽວນີ້? ບໍ່ໄດ້ໄປເຮັດຢູ່ໝ່ອງ ບໍ່ໄດ້ ບໍ່ ບໍ່ໄດ້ໄປ. ແມ່ກໍເອົາຫັ້ນເອົານີ້ໄປຂາຍຫັ້ນນະ ຫັ້ນເກັບໝາກປອກໝາກແປະໄປແຫຼະ. ໝູ່ຖົ່ວຫອກຖົ່ວແຫ່ໄປລູກເອີຍ ວ່າຊັ້ນນະ. ໂດຍ ວ່າຊັ້ນແຫຼະ ເຮັດ ບໍ່ໄດ້ເປັນໜີ້ເປັນສິນຮ້ານຂອງຮ້ານຄ້າບໍ່ຊຸມື້ນີ້? ບໍ່ ບໍ່ໄດ້ເປັນແຖວນັ້ນ ແມ່ເປັນແຕ່ອັນນີ້ແຫຼະນີ້ ເປັນແຕ່ລ້ານເຈັດນີ້ເດ້. ຮະ? ກໍເຂົາມາຕິດໃນເຮືອນໃນລູກນີ້ ແບບໃດນີ້ບໍ່ ຕິດຫຍັງຫັ້ນນະ? ນີ້ເດ້ ບໍ່ຮູ້ນະ ເວົ້າບໍ່ເປັນ ແມ່ເວົ້າບໍ່ເປັນເດ້. ເຮົາບໍ່ຕິດ ເພິ່ນກໍຊິຕິດໃຫ້ຊະບໍ່? ບໍ່ ແມ່ວ່າບໍ່ຕິດ ສອງເທື່ອມາກໍບໍ່ຕິດ ແລະເທື່ອທີສາມກໍແມ່ກໍຕິດ ເປັນເພາະຫຍັງ? ແບບວ່າຮັກສາຄວາມປອດໄພ ເພິ່ນວ່າແນວນີ້ເດ້ລູກ. ອໍ ແບບໃດ ແບບໄຟຟ້ານັ້ນນະ ແບບຫຼັງໃດເຂົາຕິດໝົດຊີ້ເດ້ ແລະແມ່ຄິດ ແມ່ກໍຄິດວ່າຊັ້ນ. ບໍ່ ສ່ວນຫຼາຍນະ ຕັດໄຟບໍ່? ແມ່ນອັນນີ້ແຫຼະ ໄປເວົ້າເປັນເດ້ ຫັ້ນແບບນັ້ນນະ ລ້ານເຈັດນັ້ນ ລ້ານເຈັດ. ແມ່ນ ເພິ່ນເກັບມາເຮົາປີເທົ່າໃດ? ບໍ່ໄດ້ປີແຫຼະ ເດືອນລະແສນ. ເດືອນລະແສນບໍ່? ເດືອນລະແສນຊັ້ນນະ. ເດືອນລະແສນ ເພິ່ນມາເກັບນຳເຮົານະ. ໂດຍລູກ. ບໍ່ ອັນນີ້ນະ ເພິ່ນເອີ້ນຫຍັງກໍ ເພິ່ນລືມແລ້ວ. ຈັກເຂົາເອີ້ນໄປຫຍັງນີ້ບໍ່ຈັກ ເອີ້ນຕັດໄຟຟ້ານີ້ໃຊ່ປະ? ເວລາເປັນຫັ້ນເປັນ ເຄື່ອງຕັດໄຟ ເວລາມັນເກີດຊັອດເກີດຫຍັງນະ ມັນຈະຕັດ ແມ່ນແລ້ວ ຕົວນີ້ມັນຈະຕັດໄຟ. ຂໍແຕ່ວ່າໄຟມັນມັດກັນໜ້ອຍໜຶ່ງນີ້ ມັນສະຕາດໂລດ. ນີ້ນະ ເຄື່ອງນີ້ນະ. ແມ່ນນັ້ນແຫຼະ ກໍໄດ້ຍິນຢູ່ໃດ໋ ແປັກຈັ່ງຊີ້ນະ. ຈັ່ງຊັ້ນໄດ້ຍິນ ດັງໂລດ ໄປ ແລ້ວໄປ ແປັກຈັ່ງຊີ້ແລ້ວໄປຫັ້ນ. ວ່ານັ້ນແຫຼະ ຕັດໄຟເນາະ. ໂອ້ ເຮືອນນີ້ຍັງງາມຄືເກົ່າເນາະ ເຮືອນນີ້ເນາະ. ງາມຢູ່ ດູແລໄດ້ດີດີ. ຄືເກົ່າຢູ່ ເຂົ້າມາໃນກໍແບບໂລ່ງງາມຄືເກົ່າ ສີສົດໃສສະອາດຕາຄືເກົ່າ. ສະອາດແຫຼະ. ເອົ້າ ນະ ເຂົ້າມາໃນກໍເບິ່ງແດ່ ກະໂຫຼແບບນີ້ເນາະ ສະອາດເດ້ ແມ່ມັກເດ້. ວ່າແຕ່ວ່າເອົາໄດ້ພີ່ນ້ອງ ງາມຕາດີເດ້ ເບິ່ງແດ່ ດີນະ ບໍ່ໄດ້ຮົກໄດ້ເຮືອໄດ້ນະ. ເຂົ້າມາໃນຫ້ອງນ້ຳບໍ່ມີນ້ຳ ເປັນລະບົບລະບຽບນະ. ໃນຫ້ອງນ້ຳບໍ່ມີນ້ຳມື້ນີ້ ເຂົາອາບໄດ້ຍັງມື້ຄືນນີ້ນະ ຍັງບໍ່ໄດ້ເອົາຂຶ້ນ. ເປັນລະບົບລະບຽບໄດ້ພີ່ນ້ອງ ຍັງບໍ່ໄດ້ເອົາຂຶ້ນ ເປື້ອນອີ່ຫຍັງເລີຍ. ເອົານ້ຳເຂົ້າຫ້ອງນ້ຳ. ອັນນີ້ນະ ສ່ວນຫຼາຍກັບບ້ານເຮົານະ ເພິ່ນກໍແບບນີ້ແຫຼະ ເພິ່ນຊິມາເລາະຫາຕິດໃຫ້. ແມ່ນ ບໍ່ມີເງິນເພິ່ນກໍຕິດໃຫ້ຊີ້ນະ. ຄູ່ຫຼັງເຮືອນເດ້ລູກ ບໍ່ຢາກເອົາເພິ່ນກໍຕິດໃຫ້ຊີ້ນະ. ໂດຍ ມາແລ້ວສອງເທື່ອແລ້ວ ແລ້ວແມ່ບໍ່ຕິດ ບັດນີ້ບໍ່ຕິດ ແລ້ວເພິ່ນເວົ້າທຸກສິ່ງທຸກຢ່າງຫັ້ນນະ ເລື່ອງວ່າໄຟຟອກໄຟຟ້າ ແລ້ວແມ່ກໍຄິດຢ້ານເດ້ບັດນີ້ຫາ. ຄົນອື່ນຄືບໍ່ຕິດ ແມ່ເອີ ເຈົ້າເປັນຫຍັງຄືບໍ່ຕິດຊັ້ນນະ. ເພິ່ນບໍ່ວ່າດອກ ມັນຊິມີສາຂາເພິ່ນ ມັນຊິມີສາຂາເພິ່ນແບບ ໂດຍ ເພິ່ນຊິໄປຫາເລາະໃສ່ໃຫ້ແຕ່ໃດ ແຕ່ລະ ແລະ ບໍ່ໄດ້ ປກສ ປກສ ບ້ານນີ້ກໍມານຳເພິ່ນຄືກັນ ພໍ່ບ້ານນັ້ນນະ ເພິ່ນກໍພາມາແຫຼະ ກໍ ໂດຍ ກໍເພິ່ນກໍໃສ່ໃຫ້ ແລ້ວກໍເພິ່ນກໍຈົດເຮັດບົດບັນທຶກໄວ້ວ່າ ແລ້ວກໍສຳມະໂນເດ້ ມາກາງສຳມະໂນໃຫ້ເພິ່ນເດ້. ເພິ່ນກໍຈົດເອົາ ບັດນີ້ຫັ້ນນະ ຖ່າຍເອົາຫັ້ນນະ. ເພິ່ນມາເກັບ ຕອນເກັບແລ້ວກໍ ເຮືອນແມ່ອຸສາຢູ່ເດ້ ເພິ່ນວ່າຈັ່ງຊັ້ນນະ. ແລ້ວເພິ່ນກໍຈອດຈຶກ ແລ້ວເພິ່ນ ເດືອນໜຶ່ງເທົ່ານັ້ນເທົ່ານີ້ ເພິ່ນກໍເກັບໄປເລື້ອຍໆເນາະ. ໂດຍ ເກັບໄປເລື້ອຍໆ ເດືອນລະແສນ. ຈັ່ງຊັ້ນ ຕິດໝົດຫັ້ນເດ້ ບໍ່ວ່າເຮືອນໃຜລູກເອີຍ ຄູ່ຫຼັງເຮືອນ. ບໍ່ວ່າເຮືອນຫຼັງນີ້ຫັ້ນເດ້ເນາະ ຢູ່ເຮືອນກໍຕິດໝົດນະ. ຢູ່ເຮືອນກໍຕິດຄືກັນ ຢູ່ເຮືອນກໍມີຄືກັນ ກໍຕິດເນາະ ໃນບ້ານນີ້ແຮງກະແຕກແລ້ວ. ໂອ້ຍ ແຕ່ກ່ອນເພິ່ນກໍໃຊ້ໃຫ້ໄປຊີ້ແຫຼະ ມາແລ້ວກໍບໍ່ເອົາ ບໍ່ເອົາບໍ່ຈັກ ກໍມີແຕ່ຢາກໃຫ້ຕິດຢ່າງດຽວ. ອັນນັ້ນຍັງວ່າ ມາສອງເທື່ອແມ່ກໍບໍ່ໄດ້ຕິດ. ເຮົາຊິວ່າບໍ່ເອົາ ບໍ່ເອົາ ກໍເຮັດຈັ່ງໃດ ເພິ່ນຢາກໃຫ້ຕິດໃຫ້ຢູ່ບາດນີ້. ເທື່ອທີສາມນີ້ ເພິ່ນເວົ້າຫັ້ນເວົ້ານີ້ ແມ່ກໍເລີຍວ່າຕິດ ເຮັດແນວໃດ ເອົາໄປວ່າ ເດືອນລະແສນກໍເດືອນລະແສນນີ້ແຫຼະ ເຮັດແນວໃດ ບໍ່ຈັກຄືກັນແຫຼະ. ແຕ່ວ່າເຮົາຖອກເພິ່ນເບິດບາດດຽວກໍໄດ້ບໍ່? ບໍ່ໄດ້ ເພິ່ນແບບວ່າເພິ່ນບໍ່ເກັບແບບນີ້. ກໍຄັນວ່າເຮົາມີເງິນຫຼາຍກໍເພິ່ນກໍບໍ່ເອົາອີກ. ຈັກແລ້ວ ບໍ່ຮູ້ກັນແລ້ວ ແມ່ກໍບໍ່ໄດ້ຖາມ. ແມ່ກໍເວົ້າວ່າເປັນແນວໃດເລື່ອງນີ້ ບໍ່ ແລ້ວກໍເກັບແລ້ວເດືອນລະແສນ ແມ່ເອີຍ ວ່າຊັ້ນ. ເພາະວ່າລູກນ້ອງເພິ່ນນະ ຄັນຖາມຫົວໜ້າເພິ່ນກໍຊິໄດ້ຢູ່ລະວ່າເງິນເນາະ ໄດ້ແລ້ວລູກເອີຍວ່າ ບໍ່ຈັກຄືກັນ ແມ່ກໍບໍ່ຮູ້ຄືກັນ. ກັບລູກນ້ອງເພິ່ນວ່າ ເກັບໄດ້ແມ່ ມາເກັບເດືອນລະແສນລະແສນນີ້ແຫຼະວ່າ ທຸກຫຼັງເຮືອນ ບໍ່ແມ່ນເຈົ້າຜູ້ດຽວວ່າຊັ້ນ. ຄຸມນີ້ໝົດເລີຍນີ້. ໃສ່ເບິດເນາະ. ໂດຍ ວັນທີ 20 ເຂົ້າມາແລ້ວ ວັນທີ 20 ໄດ້ເກັບນະ ການເກັບຫັ້ນ. ມາແລ້ວກໍມີກຳນົດເພິ່ນນະເນາະ. ໂດຍ ຕອນແລງ ຕອນແລງຕອນ 5 ໂມງກໍມາແລ້ວ ເຫັນແລ້ວ. ມາເດີ ແຊນກິນໝີ່. ກິນແລ້ວ ອ້າຍມາ ກິນໝີ່ບໍ່? ອ້າຍມາຕອນ ຕົ້ມ. ເອົາແຊບໆ ເອົາແຊບໆ. ເພິ່ນເອີ້ນກິນໝີ່ພີ່ນ້ອງເອີຍ. ກິນໝີ່. ລູກເຕົ້າຜູ້ໃຫຍ່ໄດ້ໄປທາງໃດຊະຊຸມື້ນີ້? ບໍ່ໄດ້ຢູ່ດອກ ໄປແລ້ວ ໄປມາຢູ່ ບໍ່ວ່າບໍ່ມາ ມາ. ເພິ່ນໄປເຮັດວຽກເຮັດງານຫຍັງ? ເອົາກວາດຕະຫຼາດ ຢ່າເວົ້າ ບໍ່ຢາກເວົ້າ. ກວາດຕະຫຼາດ ກວາດຕະຫຼາດ ເງິນນັ້ນ ບາງເທື່ອກໍ 200,000 ເດືອນໜຶ່ງໃຫ້ເບິ່ງແດ່ ເດືອນໜຶ່ງ. ບາງເທື່ອກໍ 150,000 ໂອ້ຍ ເຂົາວ່າຕາຍແລ້ວ ເພິ່ນລະ 50,000 ກີບ. ຊັ້ນໃດມັນເປັນຫັ້ນນະ. ໂດຍ ບໍ່ຈັກແນວຊິເວົ້າຫຍັງວະ ພໍແຕ່ຊ່ຳ ນັ້ນ ກໍຢູ່ໄປຊີ້ແຫຼະ ຫາໄປ. ລູກໃຫ້ກໍເອົາ ຊ່ຳນັ້ນແຫຼະ ເຮັດໄດ້. ບໍ່ໃຄກວ່າເຮົາມີໝ່ອງຢູ່ເນາະ. ຊື້ເສື້ອສາລະພັດເຂົາຊື້ຫັ້ນແຫຼະ. ໃຫ້ກວ່າເຮົາມີໝ່ອງຢູ່ໝ່ອງເຊົາ ຢູ່ໄປ. ເຮົາກໍມີບ່ອນຢູ່ ເຮົາກໍດີໃຈ ແມ່ກໍໄດ້ ແມ່ກໍດີໃຈລູກເອີຍ. ເຮົາກໍ ຄິດວ່າດີໃຈ ແບບວ່າມີບ່ອນຢູ່ບ່ອນເຊົາແລ້ວຫັ້ນນະ. ຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນ ແລ້ວກໍແມ່ກໍຄິດແຕ່ວ່າ ຫາເງິນເທົ່ານີ້ແຫຼະໄປ. ຈັ່ງຊັ້ນແຫຼະ ແມ່ກໍດີໃຈເດ້ ແມ່ກໍບໍ່ໄດ້ຄິດຫຍັງເດ້ຫັ້ນ ຄິດຫຍັງ ບໍ່ໄດ້ວ່າເດ້ ຄິດວ່າຈະໄປຫັ້ນຈະໄປນີ້ຊັ້ນນະ. ຫາເງິນໃຊ້ຈ່າຍໄປແຫຼະເນາະ. ໂດຍ ກໍຄິດໄປ ຫຼືກໍຄິດຢ່າງໜຶ່ງ ແຕ່ວ່າເລື່ອງເປັນໜີ້ເປັນສິນ ຮ້ານຄົງຮ້ານຄ້າກໍບໍ່ໄດ້ເປັນບໍ່? ບໍ່ໄດ້. ຮ້ານຄ້າແມ່ກໍ ເຄີຍຕິດຢູ່ບໍ່? ຕິດກໍຕິດບໍ່ຫຼາຍດອກລູກ ມັນບໍ່ຫຼາຍ. ກໍຢ່າແຫຼະໄປ. ຍັງຊິໃຊ້ດອກ ຍັງບໍ່ຫຼາຍດອກ ບໍ່ຫຼາຍ. ຄັນວ່າໜີ້ບ່ອນເກົ່າວ່າຫັ້ນແມ່ບໍ່ລູກ ແມ່ບໍ່ໄດ້ຕິດຈັກກີບດອກ. ບໍ່ໄດ້ຕິດຈັກກີບ ແມ່ກໍປ່ຽນນິໄສຄືກັນແຫຼະ. ບໍ່ ເຫັນເພິ່ນເວົ້າສູ່ຟັງຫັ້ນນະ ວ່າເຮົາມາຊື້ເຄື່ອງຊື້ຫຍັງຢູ່ແຖວນີ້ ເພິ່ນວ່າ ຜູ້ນັ້ນຜູ້ນີ້ມາ ເພິ່ນກໍເວົ້າສູ່ຟັງຊີ້ນະ. ແຕ່ວ່າຮ້ານນາງວອກນາງຫວຽດບໍ່ ແມ່ບໍ່ໄດ້ຕິດໄດ໋ ບໍ່. ມັນກໍຫຼາຍຄອບຄົວເນາະ ຜູ້ນັ້ນຜູ້ນີ້ເຮົາກໍບໍ່ຈັກເອົາ. ແມ່ນ ແຕ່ເຫິງແລ້ວ ແຕ່ເຫິງ ເທົ່ານັ້ນແຫຼະແມ່ ບໍ່ຕິດ ແມ່ກໍບໍ່ຕິດ ແມ່ບໍ່ໄດ້ໄປໃນຫັ້ນຊ້ຳນະ. ເທົ່າແຕ່ວ່າແມ່ເຖົ້າຫັ້ນແຫຼະ ລາວຕິດຢູ່ ເຖົ້າສົມໂອນະ 30,000 ກີບລະວ່າ. ແມ່ນຜູ້ນັ້ນລະວະ ຢ້ານຜູ້ນັ້ນ. ກໍບໍ່ດອກ ກໍລະນ້ອຍໆກໍບໍ່ເປັນຫຍັງ. 30,000 ກີບລາວຕິດນັ້ນ. ຖ້າເຮົາຕິດໜີ້ຕິດສິນມັນກໍ ແມ່ບໍ່ ແມ່ບໍ່ໄດ້ຕິດ ແຕ່ບ່ອນອື່ນແມ່ຕິດຢູ່ ຕິດກໍຢ່າ ບໍ່ຫຼາຍລູກເອີຍ ຕິດຢູ່ 40,000 ເດ້ເນາະ. 40,000 ແມ່ຕິດຢູ່ ແລະຮ້ານຕົວນັ້ນ 36 ຄົນນີ້ກໍຢ່າມັນ. ເທົ່ານີ້ແຫຼະແມ່ຕິດຫັ້ນ ສອງຮ້ານນີ້ແຫຼະ. ເທົ່ານີ້ແຫຼະ ອັນນີ້ໃກ້ຮ້ານນາງອ້ວນຫັ້ນນະ ຮ້ານບໍ່ໄຂ່ເຂົ້າສານຫັ້ນນະ ມຸງຫຍ້າເດ້ລູກ. 40,000 ກີບ ຕິດ ບໍ່ແມ່ນເຮົາບໍ່ໄດ້ ແມ່ບໍ່ໄດ້ຕິດຈັກເທື່ອຫັ້ນນະ ຈັກບ່ອນຫັ້ນນະ ບໍ່ທຸກບໍ່ທັນກໍຕິດ ຕິດເອົາເກືອນີ້ເນາະ. ຕິດ ມັນກໍແບບ ເຜັດນີ້ ແບບຄື ເອົາໝີ່ນີ້ນະ ຊັ້ນນະ. ແບບມັນວ່າຕອນໄປໃຊ້ໜີ້ໃຫ້ຕອນນັ້ນ ຢູ່ທາງນັ້ນບໍ່? ອັນກໍຮ້ານຄ້າ ປ່າໄຜ່ລ້ອມຫັ້ນ. ຮະ? ປ່າໄຜ່ລ້ອມຫັ້ນ. ອັນປີທີ່ວ່າບໍ່ແສນຊິພາມາຢູ່ພີ້. ແມ່ນແລ້ວ ແມ່ນແລ້ວ ແມ່ນແລ້ວລູກ. ກໍໄປໃຊ້ໜີ້ໃຫ້ຕອນນັ້ນເນາະ. ແມ່ນແລ້ວລູກເອີຍ. ແມ່ບໍ່ໄດ້ຕິດຈັກກີບດອກ. ແມ່ບໍ່ໄດ້ຕິດແລ້ວ. ໂດຍ ໂດຍ. ບໍ່ ແມ່ກໍຄິດນີ້ແຫຼະ ກໍຫ້າມໃຈຕົວເອງຫັ້ນນະ ມີສ່ຳໃດກໍກິນສ່ຳນັ້ນ. ແລ້ວຂໍ້ໜຶ່ງເຮົາກໍຫາເງິນບໍ່ຫຼາຍຊີ້ນະລູກ. ຄິດແນວນັ້ນໄດ໋ ຄິດວ່າ ຈັກໜ້ອຍນີ້ຍາມໄຂ່ມົດແດງເນາະ ເດືອນໜ້ານີ້ມັນຕຶງນີ້ ໄຂ່ມົດແດງໜັກ ຈັກໄຂ່ມົດແດງອີກຫັ້ນນະ ໄປຫາແບບຫັ້ນນະ. ແລ້ວກໍຟືນອີກຫັ້ນເດ້ ມື້ອື່ນໄປເອົາຟືນເດ້ ມື້ອື່ນແມ່ບໍ່ໄດ້ຢູ່ເດ້ ມື້ອື່ນ ໄປແຫຼະ ໄປມື້ເຊົ້ານີ້ ຕອນແລງນີ້ມັນບໍ່ໄດ້ໄປນີ້. ຄືວ່າຊິໄປທົ່ງໄປໄທບໍ່ ຄືນີ້? ບໍ່ ແມ່ກໍເວົ້າຢູ່ແຫຼະ ແຕ່ຢາກໄປ ຄວາມຈິງຢາກໄປນີ້ແລ້ວ ແຕ່ວ່າມັນບໍ່ໄດ້ ແບບວ່າຜູ້ນັ້ນເວົ້າ ຜູ້ນີ້ເວົ້າຈັ່ງຊີ້ນະ. ກໍຢູ່ອີກ ໃຈແມ່ກໍ ຄິດຊື່ໆບໍ່? ຄິດຢາກໄປແທ້ຫັ້ນນະ ແຕ່ວ່າແມ່ກໍຄິດກັບອີກວ່າ ຄັນໄປ ໄປເດ້ ຊິເບິ່ງລູກເບິ່ງເຕົ້າ ຂໍ້ໜຶ່ງ ຂໍ້ສອງ ເຮືອນຊານຈັກເປັນຈັ່ງໃດຫັ້ນນະ ຊັ້ນນະ. ແມ່ກໍຄິດ ຜູ້ນັ້ນກໍເວົ້າ ຜູ້ນີ້ກໍເວົ້າ ເຮືອນຊານເພິ່ນ ອັນ ຈັກຊິເປັນຈັ່ງໃດ ຄັນເຮົາບໍ່ຢູ່ໄດ້ ມັນກໍເປັນໄປໄດ້ບາດນີ້ ໝົດເລີຍແລ້ວນີ້ ຈັກໄປສັ່ງໄປຢາແລ້ວແມ່ຫັ້ນນະ ແມ່ຄິດເດ້ ມັນຊິຄົງເປັນໄປບໍ່ໄດ້ ແມ່ວ່າແບບນີ້ ແມ່ກໍພໍໄປໄດ້ຢູ່ລູກ ກໍຊ່ຳນີ້ຫັ້ນນະ ແບບວ່າເຮັດງານບຸກ ໄປເຮັດງານຫຍັງ ແມ່ມັກເຮັດງານບ້ານ ແມ່ນັ້ນ ຄັນໄປນັ້ນນະ ແຕ່ພໍ່ເຮືອນຈັ່ງກ້ຽງກ່ອຍຕະຫຼອດ ແມ່ເຄີຍແນວນີ້ເດ້ ແຕ່ເປັນແສບເປັນສາວແບບນີ້ແມ່ ແມ່ວ່າສົມມຸດເນາະ ເຮືອນຫຼັງນັ້ນຫັ້ນ ໄປຂາຍເຄື່ອງແດ່ຊັ້ນຈັ່ງຊີ້ ທາງນອກສົມມຸດຫັ້ນນະ ມີລູກນ້ອງຫຼາຍ ແລະແມ່ຂໍຢູ່ໃນບ້ານໄດ໋ ແມ່ຢາກເປັນແມ່ບ້ານເດ້ ແມ່ມັກແບບນີ້ ຄັນໄປແມ່ກໍມັກແບບນີ້ແຫຼະ ງານບ້ານແບບນີ້ແຫຼະ ງານຂາຍຫັ້ນຂາຍນີ້ແມ່ບໍ່ຢາກປານໃດຫັ້ນນະ ໃຈແມ່ແບບນັ້ນ ໂດຍ ແລະຄິດກັບແລະ ເອະ ແມ່ ລູກກໍເວົ້າໄດ໋ ແມ່ເອີຍ ຄັນເຈົ້າໄປຈັກຊິເຮັດຈັ່ງໃດຊີ້ນະ ລູກສອງຄົນນີ້ນະ ຈັກຊຸມເຮົາຈະຢູ່ແບບໃດ ເຂົາວ່າແນວນີ້ເດ້ ເພາະວ່າເພິ່ນໃຫຍ່ເພິ່ນແຕ່ຮູ້ຈັກ ກໍຢ່າແຫຼະໄປ ໃຄຢູ່ເນາະ ຢ່າ ໃຄຄືແມ່ນ້ອງດິງໆນີ້ເດ້ ໂອ້ ເພິ່ນໄປໄທບໍ່? ບໍ່ ບໍ່ໄດ້ໄປເດ້ ຢ່າແຫຼະ ບໍ່ ເພິ່ນຢູ່ໃສ? ເຊົາແຫຼະ ລົງໄປເຮັດວຽກຢູ່ຫຼັກ 11 ພຸ້ນລະວ່າ ຫຼັກ 12 ເພິ່ນໄປຢູ່ແຖວນັ້ນແຫຼະລູກ ໄປ ຕອນແລງເພິ່ນມາບໍ່? ມາແລ້ວຕອນແລງ ຕອນ 6 ໂມງມາ ຕອນ 6 ໂມງ ເພິ່ນທ່ຽວເອົາເນາະ ທ່ຽວເອົາ ເພິ່ນເຮັດຢູ່ໃນເມືອງແຫຼະ ຕອນບ່ອນໃດບໍ່ຈັກຄືກັນ ແຕ່ໄປນະ ເຫັນໄປຢູ່ ແລະວ່າເມືອງໄທວ່າເຊົາແລ້ວວ່າຊັ້ນ ແມ່ຖາມນັ້ນນະ ໄປແລ້ວ ເຊົາໄປແລ້ວ ນ້ອງດິງໆ ເພິ່ນກໍຍັງຮຽນຢູ່ເນາະ ໂດຍ ເປັນຫ່ວງລູກຫັ້ນແຫຼະ ວ່າຄິດໄປຄິດມາວ່າຊັ້ນ ກໍດີແຫຼະ ເປັນຫ່ວງລູກເນາະ ຄືແມ່ຄືກັນນີ້ ເວົ້າໃສ່ໃຈນີ້ ປະ ຢາກໄປແທ້ໆເດ້ວ່າ ຢາກໄປແລ້ວ ແບບວ່າແມ່ເຮັດຖ່ານກໍແບບຖ່ານບໍ່ຫຼາຍນະລູກ ໄມ້ບໍ່ຫຼາຍ ແມ່ກໍເງິນມັນກໍບໍ່ຫຼາຍຫັ້ນນະ ເທື່ອລະ 300,000 200,000 ປາຍຫັ້ນນະ ເທື່ອມັນຫາບໍ່ທົ່ວບໍ່ທັນ ໄດ້ຄິດໄປແລ້ວເນາະ ໂອ້ ຄິດໄປແລ້ວ ແມ່ກໍຄິດໃນໃຈຢາກຫາຍເດ້ ໂອ້ ຢາກໄປເດ້ ຂ້ອຍຢາກເຫັນເງິນບາດເດ້ວ່າ ຂ້ອຍຈະເຮັດຄັກໆໂລດວ່າ ແມ່ວ່າ ເຈົ້າຢູ່ແລ້ວເດີວ່າ ເວົ້າກັບລູກນັ້ນ ແລ້ວຊິຫາຜູ້ໃດມາຢູ່ເຮືອນວ່າ ຫັ້ນນະ ຄິດຢູ່ໃດ ຢູ່ກໍບໍ່ຄືເຮົາຢູ່ເອງເດ້ ເຮົາຢູ່ດູແລເອງ ຄົນອື່ນຈັກເຂົາເຮັດຈັ່ງໃດເນາະ ຈັກເຂົາຊິປັດ ຫຼືເຂົາຊິຖູກໍບໍ່ຮູ້ ຫຼືວ່າ 10 ມື້ຈັກຊິເຮັດຫຼືບໍ່ຫັ້ນນະ ເປັນໄດ້ແລ້ວ ອັນນີ້ ແມ່ກໍຄິດແລ້ວ ຄິດຫຼາຍຢ່າງເອີຍ ຈັກຊິວ່າຈັ່ງໃດ ຍັງວ່າ ໂອ້ຍ ຄິດເລື່ອງເງິນແລ້ວໄປ ຈັກຊິວ່າຈັ່ງໃດ ເຮືອນຊານ ກໍຄິດຮອດອີກ ແມ່ກໍຄິດຮອດເຮືອນນັ້ນແຫຼະ ຈັກເສົາກໍເຮືອນແມ່ສາວ ກໍ 15 ລູກ 15 ເນາະ ໂດຍ 15 ເສົາໄດ້ສາມຫ້ອງ ແລ້ວກໍມີເຮືອນຄົວ ຫ້ອງນ້ຳ ເສັດແລ້ວ ກວ້າງໆເລີຍ ພີ່ນ້ອງເອີຍ ຢູ່ປານໃດ ຢູ່ໃນກໍສອງຫ້ອງ ສອງຫ້ອງ ຢູ່ນອກກໍຫ້ອງໜຶ່ງ ເປັນສາມເດ້ ແລ້ວກໍມີຄົວ ຫ້ອງນ້ຳແບບໃນໂຕເລີຍ ແມ່ກໍບໍ່ເຮັດ ເຮັດກິນຊ້ຳເປື້ອນເດ້ ແມ່ບໍ່ເຮັດເດ້ ແມ່ເຮັດຢູ່ພີ້ ຄັນເຮັດຢູ່ພຸ້ນມັນເປື້ອນເດ້ລູກ ເອົາໄວ້ເກັບຖ້ວຍເກັບບ່ວງໂຕທີ່ມັນດີຫັ້ນແຫຼະ ກັບກິນເຂົ້າ ກິນເຂົ້າຢູ່ຫັ້ນກໍໄດ້ ຄົວກໍບໍ່ຍາກດອກ ກໍຢູ່ນີ້ແຫຼະນີ້ ມັນກໍເໝາະແລ້ວ ກໍຢູ່ນີ້ກໍໄດ້ ຄົວກໍຢູ່ນີ້ກໍໂອເຄແລ້ວ ບ່ອນນີ້ເທມັນທາງເຂົ້າສະດວກສະບາຍເດ້ ລົດລາງກໍເປັນຈັ່ງໃດ ລົດກະ ບໍ່ໄດ້ເປັນຫຍັງ ລູກແມ່ກໍຂີ່ແຫຼະ ມື້ລະເທື່ອ ບາງເທື່ອສອງມື້ເທື່ອໜຶ່ງ ແມ່ກໍໄດ້ ມັນຊັ້ນໄດ໋ ບໍ່ໄຫວຈະໄປຂີ່ຄູ່ມື້ຫັ້ນນະ ພໍຍ່າງກໍຍ່າງແດ່ ເຫັນວ່າກໍໄດ້ ເຫັນວ່າມີລົດກໍຂີ່ລົດຢູ່ເລື້ອຍເນາະ ຂີ່ແລ້ວແຫຼະເນາະ ບໍ່ ແມ່ບໍ່ປານນັ້ນນະ ແມ່ປະຢັດໄວ້ຫັ້ນແຫຼະ ປະຢັດຫຍັງ ປະຢັດນ້ຳແຫຼະເນາະ ນ້ຳມັນນະເດ້ຈ້ະ ຫັ້ນນະ ເຕີມ 20 30 ແມ່ເຕີມຫັ້ນ ເອົານ້ຳເປົ່າໃສ່ເຕີມໃຫ້ແລ້ວເນາະ ອັນນັ້ນແຫຼະ ຈັ່ງວ່າຄິດແບບນັ້ນ ຄັນວ່າບໍ່ ແບບວ່າບໍ່ມີພາລະຫຍັງເນາະ ສົມມຸດ ໂອ້ ແມ່ກໍຂີ່ແຫຼະ ຍັງໜຸ່ມຍັງແໜ້ນ ໂອ້ ຊ່ຳຊິໄປ ຂີ່ເປັນແຄ່ຄ່ອງກັນແລ້ວວ່າດຽວນີ້ ຄ່ອງແລ້ວ ໄປຕະຫຼາດຫຼັກ 8 ກໍໄດ້ລູກ ຕອນນັ້ນເດ້ ເຮັດຖ່ານເນາະ ຊ່ຳເທື່ອຈູດຫັ້ນເດ້ ກໍພໍໄດ້ຢູ່ ແມ່ຊື້ຕອນນັ້ນນະ ໄມ້ນັ້ນນະ ກໍແມ່ກໍໄປຊື້ຜັກຊື້ຊີ້ນໝູຫັ້ນແຫຼະ ແມ່ຢາກຊື້ປາໝຶກແດ່ໜ້ອຍໜຶ່ງ ກໍ 5 60 ເນາະ ມັນກໍໜ້ອຍໜຶ່ງແຫຼະເນາະ ພໍໄດ້ກິນວ່າຢາກວ່າ ໄປແລ້ວ ໄປຕະຫຼາດຫຼັກ 8 ກໍຈະໝ່ຳນັ້ນນະ ໄປ ໄປບໍ່ໄດ້ບັດນີ້ເນາະ ໄປໄດ້ແລ້ວບັດນີ້ ບາງຫັ້ນບໍ່ໄດ້ແລ້ວ ບາງຫັ້ນອັນນີ້ ລືມແລ້ວ ເອົາ ກະບໍ່ໄດ້ ນັ້ນຍັງຄິດຮອດເນາະ ບໍ່ເຫັນແຕ່ເຫິງແລ້ວວ່າ ໂອ້ຍ ແມ່ມາຫຼິ້ນນຳ ມາທີ່ມາຖາມເນາະ ບໍ່ໄດ້ ລູກແມ່ກໍບໍ່ວ່າດອກ ບໍ່ວ່າຊິມາແລ້ວ ອັນນັ້ນອັນນີ້ ເຫັນວ່າກັນເນາະ ບໍ່ວ່າເດ້ລູກເອີຍ ມາຫຼິ້ນນຳກໍ ດີໃຈ ບໍ່ມີຫຍັງຊິໃຫ້ ບໍ່ໃຫ້ມາຕິບໍ່ ບໍ່ເປັນຫຍັງໃດ ມາເລື້ອຍກໍໄດ້ເດ້ ແມ່ຢາກເຫັນຢູ່ເນາະ ເບິ່ງອັນນີ້ກໍເບິ່ງຢູ່ ໂອ້ຍ ວ່າເບິ່ງຕອນເບິ່ງໄດ້ດູ ແຕ່ 3 ເດືອນຂຶ້ນຫຼັງຫັ້ນນະ ເບິ່ງເຫັນໄປພຸ້ນ ໄປເທິງພຸ້ນແຫຼະ ປ້າດ ຈົນໝົດກິນ ມັນຫິວເດ້ເນາະ ມັນ ຈົນໝົດ ເບິດບໍ່ ຖົງໝົດໄດ໋ ໂອ້ ກໍບໍ່ໄດ້ກິນເຫິງເດ້ ເຄິ່ງເດືອນແລ້ວໄດ້ກິນ ເຄິ່ງເດືອນແລ້ວອັນນີ້ ມາມ່ານີ້ຮະ ທໍ່ແຕ່ເດືອນຫຼັງແມ່ຊື້ສີ່ຫໍ່ກະ 20,000 ນີ້ ຫໍ່ລະ ເຈົ້າຢາວວ່າ ຫິວບາດນີ້ ບໍ່ໄດ້ ແມ່ວ່າມັນຊິໄປຊື້ໃຫ້ຊຸເຈົ້າກິນ ສີ່ຫໍ່ກໍ 20 ພັນ ແລ້ວວ່າແມ່ເອົາໄວ້ຊື້ເຂົ້າປາແດກແປ້ງນົວ ແມ່ວ່າແນວນີ້. ເຂົາກິນນ້ຳບໍ່ຕາຍ ແມ່ກໍຊື້ຊະ ເດືອນລະ 20 ພັນເດ້. ມື້ນີ້ຫາກໍໄດ້ກິນມື້ນີ້ແຫຼະວ່າຫັ້ນ. ບໍ່ຄິດມາຝາກນັ້ນ ຫໍ່ລະ 5,000 ບໍ່ແພງເດີ ບໍ່ໄດ້ດອກ ບໍ່ໄຫວແມ່ຍອມ. ເຮັດຖ່ານບໍ່ຫຼາຍເນາະ. ຂ້ອຍເຮັດ ຄັນຢູ່ພຸ້ນຄືຢູ່ເດ້ ເທື່ອລະ 15 ຊອບ ເທື່ອລະ 20 ເດ້ ຢູ່ກົກທັນນະ. ບໍ່? ຄືຢູ່ຫັ້ນນະ ຫວ່າງຫັ້ນຢູ່ພຸ້ນຫັ້ນນະ. ບັດຢູ່ພີ້ ໂອ້ຍ ຍອມແລ້ວ. ບໍ່ຫຼາຍລູກເອີຍ ບໍ່ຢາກເວົ້າ. ໂດຍ ເອົາ ສາທຸເດີແມ່ເດີ. ຄືວ່າໃຫ້ແມ່ຫຼາຍແທ້ລູກ. ເກັບໄວ້ໂລດເນາະ. ໂອ້ຍ ບໍ່ໄດ້ໃຊ້ຈ່າຍເດີ. ຂອບໃຈເອີຍ ຂອບໃຈເດີລູກເດີ. ທາງຜູ້ໃຫຍ່ເພິ່ນບອກວ່າ ຄັນວ່າໄດ້ເຂົ້າມາກະເອົາເງິນໃຫ້ທາງແມ່ອຸດສາແດ່ ພໍໄດ້ໃຊ້ຫັ້ນແຫຼະ ຕິດຖົງຕິດໄຖໄວ້. ໂອ້ ລູກເອີຍ. ໂດຍ ໂດຍ. ຂອບອົກຂອບໃຈຫຼາຍໆ ລູກເດີ. ໂດຍ. ເງິນຜູ້ຫຼັກຜູ້ໃຫຍ່ທາງໃດ ກໍໃຫ້ ວ່າເງິນລູກກໍຢ້ານ ໂດຍ ໂດຍ ແມ່ບໍ່ເອົາເນາະ. ໂດຍ ເອົາ ວ່າຈັ່ງຊັ້ນແຫຼະລູກ ເອົາເງິນຜູ້ຫຼັກຜູ້ໃຫຍ່ອີ່ແຫຼະເນາະ ເຫັນວ່າ ລູກວ່າຈັ່ງຊັ້ນໂນ້ຍ. ຂອບອົກຂອບໃຈຫຼາຍໆ ລູກເດີ. ບ່າວແສນ ສາທຸ ຢູ່ດີມີແຮງ ບ່າວແສນເອີຍ ສຸຂະພາບແຂງແຮງລູກເອີຍ. ໄປໃສມາໃສກໍໃຫ້ເດີນທາງໄປໃສໃຫ້ປອດໄພລູກເດີ. ໂດຍ. ຄວາມສຸກຄວາມໃຈ ສຸກໃຈສະບາຍໃຈລູກເອີຍ ໃຫ້ຢູ່ດີມີແຮງຕະຫຼອດ. ສາທຸ. ປາດຖະໜາສິ່ງໃດລູກເຕົ້າກໍຂໍໃຫ້ໄດ້ສິ່ງນັ້ນລູກເດີ ບໍ່ເຫັນໜ້າຕາເຫິງນະລູກເອີຍ ສາທຸ. ແມ່ມາຢ້ຽມນະ ແມ່ມາຢ້ຽມຖາມໄຖ່ແຫຼະ ກໍບໍ່ໄດ້ມີຫຍັງດອກພີ່ນ້ອງເນາະ. ແມ່ມາຖາມມາໄຖ່ ຈະໄດ້ວ່າເງິນຜູ້ໃຫຍ່ ຈະໄດ້ວ່າເງິນລູກ ຈັກຊິວ່າຈັ່ງໃດເນາະ. ຈັ່ງຊີ້ແຫຼະລູກເອີຍ ແມ່ກໍ ມາຢ້ຽມມາຢາມເນາະ. ຜູ້ໃດມື້ໜ້າ ມື້ໜ້າຈັ່ງຊິມາໃໝ່. ບໍ່ວ່າຊິມາປຶບ ໄດ້ເງິນປັບເນາະ. ກໍບໍ່ມີເງິນກໍຊິເປັນຫຍັງ ກໍລູກກໍໄດ້ເດືອນເປັນຫຼັງແລ້ວບໍ່ນີ້. ຊິເປັນຊິຕາຍແລ້ວລູກ ທ່ຽວປລອມໆ ມື້ໃດກໍມື້ນັ້ນ. ທ່ຽວປລອມໆ. ຊິເປັນຊິຕາຍແລ້ວນີ້ 7-8 ໂມງຢູ່ພີ້ ລູກຍັງບໍ່ໄດ້ເມືອເດ້. 7 ໂມງ 8 ໂມງຄືນກໍມີ. ຄິດລູກເອີຍ ແມ່ຄິດໄດ້ວ່າແມ່ບໍ່ຄິດ. ຈົນຮອດປັດຈຸບັນມື້ນີ້ ເພື່ອຊິໄດ້ຫັ້ນນະ. ໂອ້ຍເນາະ ແລ້ວພໍ ໄດ້ ຄັນລູກບໍ່ເຂົ້າມາຫາກໍບໍ່ໄດ້ນີ້ ແມ່ກໍເຫັນບໍ່ນີ້. ກໍຢູ່ບົນກົກກະທັນຄືເກົ່າ ໄປຫາກິນທົ່ວໝົດເລີຍ ໃນຕະລຸ່ມຕະລາງ ຂີ້ດິນກະດອນ ກິນເຂົ້ານັ້ນນະ. ງາມເດ້. ມານີ້ມີເຮືອນມີຊານແລ້ວ ໂອ້ຍ ຈະແມ່ນດີໃຈ ແມ່ກໍໄດ້ ຖືວ່າ ບໍ່ໄດ້ອຸກອັ່ງປານໃດຫັ້ນນະ. ໃຫຍ່ພີ່ນ້ອງເນາະ ສຸດ ຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນແບບນີ້ແຫຼະ ກໍແມ່ເຢຍຕາເນາະ ກໍກາຍຫັ້ນກໍບໍ່ວ່ານະ. ຈະໄດ້ເພິ່ນກໍໄດ້ ຫຼາຍທ່ານ ບາງມີທັງປະສົງອອກນາມແດ່ ແລ້ວກໍບໍ່ປະສົງອອກນາມແດ່. ໂດຍ ກໍມີຫຼາຍຄົນຢູ່ ແມ່ປ້າແດ່ ຫຼາຍທ່ານຢູ່ເອີຍ ແມ່ກໍໄດ້ ເປັນຈຸດ ເພິ່ນກໍຍັງດີ ເພິ່ນນີ້ແຫຼະ ຜູ້ໃຫຍ່ອີກສ່ວນໜຶ່ງຊ່ອຍເລື່ອງກະລຸມກະໂລອັນນັ້ນນີ້ນະ. ໂດຍ ແລ້ວກໍເມດຕາເນາະ ກໍມີຜູ້ຊ່ອຍເຂົ້າມາເພີ່ມເຕີມ ກໍແບ່ງເບົາກັນເນາະ. ໂດຍ ໂດຍ ບໍ່ໜັກຜູ້ໜຶ່ງຜູ້ດຽວ ໄດ້ຍ້ອນເພິ່ນເນາະ. ໂອ້ຍເນາະ ບໍ່ຄົວແລ້ວ ແມ່ນຄຸ້ມຫຼັງຄາ ມັນກໍ ສາທຸ ໃຫ້ເພິ່ນຢູ່ດີມີແຮງຕະຫຼອດໄປເດີ. ເບິ່ງແດ່ ເຮືອນກໍໄດ້ແລ້ວວ່າຫັ້ນ ຄວາມເບິ່ງແຍງມັນ ຄັນແມ່ບໍ່ຢູ່ຈັກຊ່ຳໃດຫັ້ນນະ. ໂອ້ຍ ອັນນີ້ກ້ຽງກ້ອຍ ໄປແລ້ວ ຄັນແມ່ບໍ່ຢູ່ແມ່ວ່າຫັ້ນນະ. ກ້ຽງກ້ອຍຄັກອີ່ຫຼີ ຈັ່ງວ່າແບບງາມບັດນີ້ເຮືອນກໍໄດ້ ຄົນສາມມື້ປັດເທື່ອໜຶ່ງນະລູກເນາະ. ມັນຈັ່ງໃດ ແມ່ກໍໄດ້ ບໍ່ແມ່ນຊິວ່າປັດຄູ່ມື້ ຄືວ່າເຮົາ ແມ່ກໍເຮັດທານນັ້ນແຫຼະ ຄົນບໍ່ດູແລບໍ່ນັ້ນນີ້ ມັນບໍ່ເປັນຈັ່ງນີ້ໄດ໋ເຮືອນ. ບໍ່ລູກ ແມ່ນຄວາມຈິງຢູ່ ມັນກໍງງໄປແລ້ວ ມັນກໍເປັນໄປແລ້ວ. ແມ່ຈຸດຖ່ານໄວ້ເນາະ ຄືວ່າຈຸດເດືອນຫຼັງນັ້ນເດ້ ເຕົາໜຶ່ງເດ້ ແມ່ກໍເຊັດໝົດປະຕອກປະຕູ ແມ່ບໍ່ໄດ້ຢູ່ເດ້ ຕະໜົມຕະໜາງແມ່ເຊັດໝົດ ບານປະຕອກປະຕູແມ່ນັ້ນໄດ້ ແມ່ໄດ້ ບໍ່ໄດ້ໃຫ້ແນວຈັບນະ ບໍ່ໄດ້ກັນເນາະ. ໂດຍ ເຫັນມັນບໍ່ງາມໃນຫູໃນຕາ ເຊັດໂລດເນາະ. ໂດຍ ໃຫຍ່ມອກມຸມປັດໝົດລູກເອີຍແມ່ ເບິ່ງເທິງເບິ່ງລຸ່ມເບິ່ງເທິງ ແມ່ເປັນແນວນັ້ນໄດ້. ຄົນມັກສະອາດເນາະ. ແມ່ມັກແນວນັ້ນ ແມ່ຈະໄປສະອາດແຕ່ບ່ອນນອນຕົວເອງຊັ້ນນະ. ໃຜຈະນອນຫ້ອງນະ? ອັນນັ້ນຫັ້ນ ຈິມมี่ ຈະມ້ຳ ແມ່ນອນນີ້ເນາະ. ອັນນີ້ຫັ້ນຜູ້ໃຫຍ່ເດ້ ກຸກກີ້ຫັ້ນເດ້ ລູກແມ່ເດ້ ກັບໝູ່ສອງຄົນນະເດ້. ເອົາ ບັດຫ້ອງນີ້ໄດ້ຊະ? ຫ້ອງນີ້ຫັ້ນ ບາງເທື່ອຂຶ້ນນອນໃນນີ້ ບາງເທື່ອກໍບໍ່ໄດ້ນອນ. ບໍ່ໄດ້ນອນຕົວນີ້ ຫັ້ນເດ້ ຫ້ອງເພິ່ນໄດ້ຕິ. ຫັ້ນເດ້ ບໍ່ໄດ້ນອນໄດ໋ ບໍ່ນອນຢູ່ພຸ້ນຫັ້ນເດ້ ມີຫຍັງຫັ້ນເດ້ ຫັ້ນເດ້. ເອົາ ຄືບໍ່ນອນ? ຮະ? ຄືບໍ່ນອນ? ຈັກແລ້ວເຂົາບໍ່ນອນຫັ້ນເດ້ ຫັ້ນໆໆໆ. ມັນຮ້ອນບໍ່? ບໍ່ນອນ ເວລາຈັ່ງນັ້ນເຂົາບັດໜາວ ເອົາຂຶ້ນມານອນຢູ່ພີ້. ມັນຮ້ອນວ່າຊັ້ນ ພັດລົມກໍມີເນາະ ແມ່ບໍ່ໃຫ້ເປີດໄດ້ໝົດຄືນເດ້ ເຫັນວ່າກໍໄດ້ ເປືອງໄຟ ແມ່ວ່າແນວນັ້ນ. ໝົດຄືນບໍ່ໄດ້ເດ້ ເຂົາເປີດສອດແຈ້ງເດ້ ຊັ້ນໄດ໋ ຂຶ້ນມານອນຢູ່ ມື້ຄືນກໍນອນ ມື້ຄືນນະ ຄືນນີ້ນອນນີ້ ຫອບໄປຫອບມາ ຫອບໄປຫອບມາສອງຄົນເດ້ໝູ. ຫັ້ນເດ້ ເມື່ອກີ້ນີ້ກໍໝູໄດ້ ຜູ້ຍິງນັ້ນນະ ຈົນລືມໃສ່ຊັກໃນນີ້ຫັ້ນ ໝູນີ້ກໍໄດ້ ໝູໃນບ້ານນີ້. ແມ່ນຜູ້ສາວເພິ່ນບໍ່? ບໍ່ເດ້ ບໍ່ ບໍ່ ໝູກັນ. ແລ້ວກໍອີປ້າອີກຫັ້ນນະ ຫວ່າງຫັ້ນ ດຽວນີ້ບໍ່ເຫັນແລ້ວອີປ້ານະ. ໝູຜູ້ຊາຍຜູ້ໜຶ່ງ ໝູຜູ້ຍິງຜູ້ໜຶ່ງ. ໂດຍ ໂດຍ ເປັນສາມຄົນ. ມື້ແລງຫັ້ນເມືອ ອີນະຫັ້ນ ຄົນໃນບ້ານເຮົານີ້. ເນາະ ຄຸຍກັບແມ່ອຸດສາ ຄຸຍໄປຄຸຍມາກໍ ຢາກນອນ ຢາກນອນລະບາດນີ້. ໄປກໍກັບກ່ອນເດີບັດນີ້ເດີ. ໂດຍ ໂດຍ ລູກເອີຍ ມີຫຍັງແມ່ມາຢ້ຽມຢາມເນາະ ມາເຫັນຢູ່ດີມີແຮງແລ້ວກໍດີໃຈນຳ. ເຮັດໜ້າປຶບຢູ່ໄດ້ປັບ ເຫັນວ່າກໍເນາະ ແມ່ກໍບໍ່ໄດ້ວ່າປານນັ້ນເດ້ລູກ. ບໍ່ ແມ່ວ່າເປັນຄົນຈັ່ງຊັ້ນ ເຫັນວ່າກໍໄດ້. ບໍ່ ຊິເອົາໃຫ້ ອັນນີ້ລູກໃຫ້ນີ້ກໍ ໂອ້ຍ ຜູ້ໃຫຍ່ເພິ່ນບອກ ຜູ້ໃຫຍ່ເພິ່ນບອກ ເອີຍ ຜູ້ໃຫຍ່ເພິ່ນບອກເອົາໃສ່ເຂົ້າມາກໍເອົາເງິນແດ່. ໂອ້ຍ ນ້ຳມັນລົດແດ່ນີ້ ຖ້ຽວມັນບໍ່. ຊັ້ນໃດ ແມ່ຄິດຫຼາຍໆຢ່າງລູກເອີຍ ເຕີມນ້ຳມັນໃຫຍ່ ມັນຊິທຳມະດາ ມັນ ລົດຈັກ. ຜູ້ໃຫຍ່ເພິ່ນບອກກໍບໍ່ໃຊ່ກໍ ໂອ້ ບໍ່ໄດ້ໃຫ້ຫຼາຍປານນີ້ເດ້ ບໍ່ຊິມີເງິນປານນັ້ນເນາະ. ແມ່ກໍບໍ່ໄດ້ວ່າ ເອີຍ ມາຫຼິ້ນມາຫຍັງກໍແມ່ກໍດີໃຈເດ້ລູກ ບໍ່ເຫັນແຕ່ເຫິງ. ອີ່ຫຼີຄວາມຈິງ ບ່າວຈິດ ບ່າວຈາດ ບ່າວອັນ ລືມແລ້ວ ບ່າວແສນ ລູກເອີຍ ບໍ່ໄດ້ເຫັນແຕ່ເຫິງແຫຼະ 5 ເດືອນ 6 ເດືອນ. ເຂົ້ານ້ຳຈ້ຳປາໄດ້ເປັນຈັ່ງໃດ? ເຂົ້າກໍຄືວ່າແຫຼະ ກໍນັ້ນເດ້ ຜູ້ຫຼັກຜູ້ໃຫຍ່ມາທາງອັນ ນາງຫຼ້າຫັ້ນເດ້ ອ້ວນເດ້ ອ້ວນຫຼ້າເດ້ ຕຸ້ຍເດ້. ຊື້ມາໃຫ້ບໍ່? ແມ່ນ. ຊື້ມາໃຫ້ເຫິງປານໃດ? 30 ໂລ ແຕ່ເຫິງແລ້ວລູກ ແຕ່ເຫິງແລ້ວ. ເຂົ້າລູກຊື້ມາໃຫ້ເບິດແລ້ວບໍ່? ດຽວນີ້ໄດ້ຢູ່ 10 ປາຍ. ເບິດແລ້ວບໍ່ ເຂົ້າລູກມາຊື້ມາໃຫ້? ໝົດແລ້ວລູກ ຕອນນັ້ນໝົດແລ້ວ. ອັນນີ້ວ່າແມ່ກໍກິນໄປຫັ້ນແຫຼະລູກເອີຍ ກໍຊື້ ໄປແລ້ວ ຊື້ຫາໄປເນາະ ເທື່ອລະ ໂລ ເຂົ້າປ໋ອງຄືເກົ່າແຫຼະເນາະ. ເທື່ອລະ 3 ໂລ ເທື່ອລະ 4 ໂລຫັ້ນເດ້. ແມ່ກໍນັ້ນ ໄດ້ແຕ່ເທົ່ານັ້ນແຫຼະລູກເອີຍ ບໍ່ໄດ້ຫຼາຍດອກ ແມ່ເອງກໍໄດ້. ຄືວ່າໄດ້ຍາມຜູ້ໃຫຍ່ ຍາມຜູ້ຊ່ອຍກໍເພິ່ນກໍຊ່ອຍ ຜູ້ໃຫຍ່ກໍ ໂດຍ ແມ່ກໍຫາໄປກິນໄປນຳໄປເລື້ອຍໆແຫຼະໄປ. ໝາກປອກໝາກແປບກໍຂາຍເດ້ ແມ່ກໍບໍ່ມີແນວຝາກລູກແລ້ວບໍ່ນີ້ ແມ່ເກັບໝົດເລີຍເດ້. ໝາກແປບແດ່ ຫ້ວຍຈັງໄຄແດ່ ແລ້ວກໍໝາກຖົ່ວແຮ່ແດ່ເດ້ ແມ່ໄປຂາຍວັນພຸດຫຼັງນີ້ເດ້. ກໍໄດ້ເງິນເທົ່າໃດ ໄດ້ເງິນຫົກເຈັດສິບໄປລູກເອີຍ ບໍ່ຮອດແສນຊ້ຳ ກໍຢາ ພໍໄດ້ກິນແລ້ວເດ້ ແມ່ກໍໄດ້ຢາແຫຼະ ເຮັດໄດ້ ຫາໄປແບບນີ້ແຫຼະ ເຮັດໄດ້ ມີແຕ່ຜູ້ຕຸ້ຍໆເນາະ. ປ້າ ຕຸ້ຍບໍ່ລູກ? ຊ່ວຍນະ ໄປກັບປ້າເດີແມ່ເດີ. ໂດຍ ໂດຍ ຢູ່ດີມີແຮງແມ່ ມື້ໜ້າມື້ໃນມາຢ້ຽມໃໝ່. ຢູ່ດີມີແຮງເດີ ໂດຍ ບໍ່ແຊນ ໂດຍ ເດີນທາງປອດໄພລູກເອີຍ ເຫັນໜ້າເຫັນຕາກໍດີໃຈບໍ່ວ່າ. ໂດຍ ຄັນເຮັດປຶບໄປໄດ້ປັບຄືຫຍັງກໍໄດ້ ໂອ້ຍ ແມ່ກໍດີໃຈແລ້ວວ່າ. ບໍ່ເຫັນເຮົາເດືອນນັ້ນນະ. ເຂົ້ານ້ຳຍັງຢູ່ແລ້ວວ່າ ເຂົ້າ ຍັງຢູ່ລູກ ຍັງຢູ່ ຍັງໄດ້ 10 ປາຍໂລ ໄດ້ຢູ່ດອກ 17 18 ໄປ 10 ປາຍໂລ. ຍັງໄດ້ຢູ່ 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 ເຮັດໄປນີ້ແຫຼະໄປ. ແມ່ບໍ່ໄດ້ຕົວະດອກ ມັນເປັນຄົນຕົວະເນາະ. ຄັນບໍ່ທຸກໃນຄວາມຈິງນະ ມັນກໍທຸກອີ່ຫຼີແມ່ນບໍ່? ມັນຊິບໍ່ທຸກ ບໍ່ວ່າຊິມີຢູ່ຫັ້ນຍັງໄດ້ຢູ່ນີ້ ເຈົ້າກໍໄດ້. ໄປໆ ເນາະ. ເຫັນແລ້ວບໍ່? ໄປ ໂອເຄ ພີ່ນ້ອງເອີຍເນາະ. ໂທ້ ໂອ້ ແຕ່ກັບກ່ອນເດີ ບັດນີ້ພີ່ນ້ອງເອີຍເນາະ ກະຜິດພາດຈັ່ງໃດກໍຂໍໂທດຂໍອະໄພ. ມື້ນີ້ກໍມາຢ້ຽມຢາມຖາມໄຖ່ທາງແມ່ອຸດສາພີ່ນ້ອງເອີຍເນາະ. ໂດຍ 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 ໄປເດີ. ຮະ ເພແລ້ວບໍ່? ເປັນຈັ່ງໃດ? ມັນເປັນຈັ່ງໃດຈັ່ງວ່າ ມັນເປັນນຳ ໂອ້ ໂຕບານພັບມັນນະບໍ່? ໂອ້ຍ ຕ້ອງໄດ້ຕະປູໃຊ່ໄໝ? ຕ້ອງໄດ້ຕະປູໃຊ່ໄໝ? ຕະປູ ຕ້ອງໄດ້ຕະປູໃຊ່ໄໝກໍໄດ້ແຫຼະ. ຕະປູມັນຖອນ ຕະປູຖອນ. ແມ່ນ ຕະປູຖອນ. ໄປພີ່ນ້ອງເອີຍເນາະ ກະບໍ່ມີຫຍັງ ມື້ນີ້ກະມາຢ້ຽມຢາມຖາມໄຖ່ທາງແມ່ອຸດສາພີ່ນ້ອງເອີຍເນາະ ແລ້ວກະເອົາເງິນໃຫ້ເພິ່ນ 200,000 ພໍໄດ້ເພິ່ນນັ້ນ ມາຖາມຂ່າວຖາມຄາວ ລາວກະຍັງຢູ່ຄືເກົ່າຫັ້ນແຫຼະພີ່ນ້ອງເອີຍ ເພິ່ນກະບໍ່ໄດ້ໄປທາງໃດດອກເນາະ ເຮັດຮ້ານເຮັດຫຍັງຄືເກົ່າ ອາຊີບເກົ່າເພິ່ນນັ້ນແຫຼະ. ເກົ່າລາວນະ ຫາຢູ່ຫາກິນໄປ ຊານບ້ານຊ່ອງລາວກະຍັງງາມຄືເກົ່າ. ໄປທາງໃດກະບໍ່ໄດ້ແລ້ວວ່າ ເປັນຫ່ວງເຮືອນ. ໃຜວ່າຊິໄປ ໂອ້ຍ ຊື່ ຄັກເນາະ. ເອີ ຂ້ອຍມາກູຈະໄດ້ ຂ້ອຍວ່ານະ ມັນເປັນຫຼ່ຽມເນາະ. ຈົງມີບໍ່? ຫຼ່ຽມເສົານີ້ບໍ່? ເປັນຫຼ່ຽມເດ້. ແລ້ວກະເຮົາເທຄານເທິງໆເດ້ ມັນໄດ້ຫຼ່ຽມບັດນີ້. ເພິ່ນບອກງາມ. ເບິ່ງໄວ້ກ່ອນຊະ ເພື່ອບັດມີເຮືອນເປັນຂອງຕົວເອງ. ເອົາ ເຮືອນມັນງາມເນາະ ເຮືອນງາມກໍວ່າງາມເດ້ເນາະ ເຮືອນຂີ້ຮ້າຍ ເຮືອນງາມກໍຂີ້ຮ້າຍ ຂີ້ຮ້າຍວ່າຊັ້ນ. ໄປໆ ຂໍຕົວໄປກ່ອນເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດຈັ່ງໃດຂໍໂທດຂໍອະໄພ ສຳລັບມື້ນີ້ໄປແລ້ວ ຫາຕັດຜົມໂກນໜວດກ່ອນພີ່ນ້ອງເອີຍເນາະ ມັນເຖົ້າແຮງແລ້ວຕອນນີ້. 36 ປີບໍ່? 36 ປີແລ້ວ ນ້ອງກັນລົດຈະນາວ ໂອ້ ບໍ່ແຊນເພິ່ນນະ. ບາຍບາຍ ໄປຫາຕັດຜົມກ່ອນພີ່ນ້ອງເອີຍ.